ສະບາຍດີທຸກຄົນ, ມື້ນີ້ຊິມາຮຽນຕໍ່ຂົນຕາເນາະ, ເບິ່ງວ່າມັນຊິຍາກສ່ຳໃດ. ໂຕນີ້ເປັນຊົງແກນ Y ເດີ. ຕໍ່ຂົນຕານະຍາກແທ້ໆ, ຕ້ອງໃຊ້ສະມາທິ ແລ້ວກໍໃຊ້ຄວາມນິ່ງທີ່ສຸດ, ຖ້າມືສັ່ນກໍຕໍ່ບໍ່ໄດ້ຄືກັນ. ມັກຄວາມຍາກແບບນີ້ແຫຼະ, ມັນທ້າທາຍດີ ແລ້ວມັນຕື່ນເຕັ້ນດີ. ຖ້າວ່າຜູ້ໃດທີ່ວ່າມັກຕໍ່ຂົນຕາ ແນະນຳໃຫ້ມາຮ້ານນີ້ເດີ. ບອກເລີຍວ່າອາຈານສອນດີ, ອາຈານເກັ່ງ ເກັ່ງ, ອາຈານຂ້ອຍເກັ່ງທີ່ສຸດ ແລ້ວກໍບອກລະອຽດອີກ, ລາຄາກໍບໍ່ແພງ. ຈ້ຳບໍ່ໄດ້ ໄອບໍ່ອອກ. ຖ້າຜູ້ໃດທີ່ວ່າເປັນຊ່າງຕໍ່ຂົນຕານີ້ນະ, ຄົນທີ່ເກັ່ງຫັ້ນ ຖືວ່າຍອມສຸດແລ້ວ, ແລ້ວວ່າເຂົາເກັ່ງສຸດ, ເພາະວ່າບໍ່ແມ່ນທຸກຄົນທີ່ວ່າຈະເຮັດໄດ້, ມັນຕ້ອງໃຊ້ຄວາມອົດທົນສູງ. ປະເພດເສີມສວຍນະ ຈະເປັນງານສີມືນະ, ເຮົາຕ້ອງເຮັດໃຫ້ມັນລະອຽດທີ່ສຸດ, ຖ້າວ່າເຮົາເຮັດໄວມັນກໍບໍ່ງາມອີກ. ແລ້ວອີກຢ່າງໜຶ່ງຄືຕ້ອງໃຈຕ້ອງມັກແທ້ໆ, ຕ້ອງມັກແລະມີພອນສະຫວັນຈິງໆ.